າຍດີທ່ານຜູ້ຊົມທີ່ເຄົາລົບນັບຖືຮັກແພງ. ຂ້າພະເຈົ້າຊື່ ຄຳມູນ ອິນທະວົງ ເຊິ່ງເປັນເຈົ້າຂອງສວນທຸລຽນຢູ່ເມືອງສັງທອງ ໄລຍະລະຫວ່າງຄົກແຮ່ຫາເພັດລາດເນາະ ທີ່ພວກເຮົາໄດ້ຈັດຖ່າຍທຳນັບແຕ່ມື້ປູກສວນທຸລຽນເປັນຕົ້ນມາ ເຊິ່ງແມ່ນພວກທ່ານໄດ້ເບິ່ງໄດ້ຊົມ ຮັບຊົມສາລະດີໆທີ່ມີປະໂຫຍດ ໃນການພວກທີ່ວ່າມັກເຮັດກະເສດ ເຮັດຊາວສວນ ໂດຍສະເພາະຜູ້ທີ່ມີຈິດໃຈຮັກມັກຢາກປູກສວນທຸລຽນເນາະ. ມາຮອດປີທີ 5 ນີ້ ບັກທຸລຽນຂອງພວກເຮົານີ້ ມັນຈະເປັນຢູ່ສີ່ຕົ້ນເນາະ ສີ່ຕົ້ນນີ້ໄດ້ໝາກທັງໝົດນີ້ປະມານ 20 ກວ່າໝາກ 20 ກວ່າໝາກ. ມາຮອດປັດຈຸບັນນີ້ ພວກເຮົາກໍໄດ້ປິດຊີມໄດ້ກິນແລ້ວນີ້ ແລະ ຍັງເຫຼືອຢູ່ແຕ່ສີ່ໝາກ ຫ້າໝາກນີ້ເນາະ. ແລ້ວເຮົາລອງກິນລອງເບິ່ງ ເຮົາກໍບໍ່ໄດ້ຈຳໜ່າຍ ກິນລອງເບິ່ງນີ້ ໝາກທຸລຽນນີ້ ໝາກນ້ອຍສຸດແລ້ວແມ່ນ 3 ກິໂລຂຶ້ນເມືອ ໃຫຍ່ສຸດແລ້ວມັນຮອດ 6 ໂລເຄິ່ງ ຫຼືວ່າ 5 ໂລ 9 ກໍມີເນາະ. ແລ້ວພວກເຮົາໄປກິນນີ້ ມັນຈະກອບນອກນຸ້ມໃນ ແລະ ຫວານຫອມ ແລ້ວກະບໍ່ເໝັນແຮງເນາະ. ເວລາຜ່າອອກມາແລ້ວ ແກ່ນມັນຈະລີບເນາະ. ແນວພັນນີ້ພວກເຮົາເອົາມາແຕ່ຈັນທະບູລີເນາະ ປະເທດບ້ານໃກ້ເຮືອນຄຽງ. ຂ້າພະເຈົ້ານີ້ນຳໄປຊື້ເຂົ້າມາເພື່ອປູກ. ມາຊ່ວງໄລຍະນີ້ ການດູແລຮັກສາລະບາດນີ້ຜ່ານມາ ອາກາດປີຜ່ານມາ ອາກາດບໍ່ຄ່ອຍດີເນາະ ແລະ ເຮົາກຽມນ້ຳບໍ່ໄດ້ ກຽມຄວາມພ້ອມ ກຽມທາດອາຫານຫຼັກ ອາຫານເສີມບໍ່ທັນໄດ້ ແລ້ວມັນເປັນດອກຫຼາຍຢູ່ ແຕ່ເຮົາໃຫ້ມັນຈັບແຕ່ສີ່ຕົ້ນ ເນື່ອງຈາກວ່າເຮົາບໍ່ໄດ້ກຽມທາດອາຫານມັນພຽງພໍ ແລະ ລຳຕົ້ນມັນຍັງບໍ່ໃຫຍ່ເນາະ. ແຜນປີທີ່ມານີ້ ຄິດວ່າຊິເອົາໃຫ້ມັນໄດ້ຫຼາຍຂຶ້ນເນາະ. ສະເພາະເອົາມາຮອດທີ 5 ເນາະ ແລະ ສະເພາະພືດອັນທີ່ວ່າປູກແຊມບັງຮົ່ມເມື່ອກ່ອນ ເປັນຕົ້ນກ້ວຍ ຕົ້ນໄມ້ຕ່າງໆຫັ້ນ ພວກເຮົາໄດ້ເອົາອອກເນາະ. ເພາະວ່າເວັດ 3 ປີ ແລະ 2 ປີ 3 ປີໄປແລ້ວຫັ້ນນະ ບັກທຸລຽນນີ້ມັນສາມາດຢືນດ້ວຍໂຕຂອງມັນເອງແລ້ວ ມັນກໍຕ້ອງການແສງຫຼາຍ. ຄັນຖ້າມີໄມ້ມາບັງຮົ່ມລະ ພາໃຫ້ຕົ້ນທຸລຽນນັ້ນອຽງ ຫຼືວ່າເນີງ ຍາດແສງກັບຕົ້ນໄມ້ຊະນິດອື່ນບໍ່ໄດ້ນະ. ຈຳເປັນແລ້ວເຮົາຕ້ອງໄດ້ເອົາຕົ້ນກ້ວຍ ຕົ້ນໄມ້ທີ່ວ່າເປັນຮົ່ມຂອງມັນນີ້ເອົາອອກເນາະ ລະມັນຈະໄດ້ຮັບແສງແດດພຽງພໍ ລະໝາກທຸລຽນຈະມີຄວາມແຂງແຮງ ຈັບລູກງ່າຍ ແລ້ວກະບໍ່ເປັນເຊື້ອລາ ບໍ່ມີພະຍາດບໍ່ເຂົ້າ ອັນນັ້ນ ແມງໄມ້ບໍ່ເຂົ້າ. ປັດຈຸບັນນີ້ທາງເຮົາປູກໃໝ່ ປູກເກົ່າ ປູກແຊມນີ້ ມີເກືອບ 300 ຕົ້ນເນາະ ທີ່ໄດ້ຮັບຜົນ ຊ່ວງປີຊິມານີ້ ຄາດວ່າຊິເປັນໝາກຢູ່ເກືອບ 100 ຕົ້ນພຸ້ນແຫຼະເນາະ ເກືອບ 100 ຕົ້ນ. ເພາະວ່າຈະກຽມ ເວົ້າເລື່ອງການກະກຽມອັນຊິໃຫ້ເປັນໝາກປີຊິມາ ເຮົາຕ້ອງກຽມໄປແຕ່ເດືອນ 5 ສາກົນ ຕົ້ນເດືອນ 5 ເຮົາຕ້ອງແຕ່ງງ່າ ຕັດກິ່ງແຕ່ງງ່າ ສີດຢາໃຫ້ອາຫານຫຼັກ ອາຫານຮອງ ອາຫານເສີມ ອາຫານທາງໃບ ທາງລຳຕົ້ນ ທາງພາກພື້ນດິນ ຢາແຕ່ລະຊັອດເຮົາຕ້ອງໄດ້ສີດໄປຄູ່ຂະໜານກັນໄປເນາະ. ແປວ່າແຕ່ງກໍຕ້ອງແຕ່ງພ້ອມກັນ ໃຫ້ຢາກໍຕ້ອງໃຫ້ຢາໄປພ້ອມໆກັນ ບໍ່ແມ່ນວ່າເຮົາຊິເຮັດໄປທີລະຕົ້ນ ມັນຈະໃຫ້ຜົນຜະລິດບໍ່ພ້ອມກັນ. ປີຜ່ານມາຫັ້ນ ຍ້ອນວ່າເຮົາບໍ່ກ້າເອົາຫຼາຍ ຍ້ອນເຮົາບໍ່ມີກຽມຄວາມພ້ອມບໍ່ໄດ້. ປີຊິມານີ້ເຮົາຕ້ອງເອົາໃຫ້ມັນໄດ້ເຕັມສະປີດ ຄິດວ່າໄດ້ເກືອບ 100 ຕົ້ນພຸ້ນລະ ສວນຂອງພວກເຮົານີ້ເນາະ. ແຕ່ວ່າຕົ້ນທີ່ວ່າບຳລຸງ ຕົ້ນທີ່ສາມາດໃຫ້ລູກໄດ້ເນາະ. ສັດຕູພືດອັນທີ່ມາລົບກວນນີ້ ມັນກະວ່າຍາກນີ້ກະຍາກຢູ່ເນາະ. ສ່ວນຫຼາຍມັນເປັນພວກແມງໄມ້ປີກແຂງເນາະ ແມງອັນນ່າ ຊ້າງຄ້ອມ ຫຼືວ່າແມງງວງຊ້າງ ແລ້ວກະແມງອັນໂຕລາຍໆ ຄືກິນເມັດຖົ່ວຫັ້ນ ມາແຫ່ນງ່າ ລະພາໃຫ້ງ່າມັນເງາະເນາະ. ອັນນີ້ກະພວກເຮົາກະໄດ້ໃຊ້ຢາປາບສັດຕູພືດ ປູກເພື່ອບໍ່ໃຫ້ມັນຕາຍສາກ່ອນເນາະ. ບໍ່ເວົ້າເລື່ອງຊິເອົາໝາກເອົາດອກ ປູກໃຫ້ມັນຕາຍ ມັນລອດຕາຍ 3 ປີແລ້ວ ລະຈັ່ງມາເວົ້າເລື່ອງຊິເອົາດອກເອົາໝາກ ເພາະວ່າຮັກສາເບ້ຍທຸລຽນນີ້ຍາກພໍສົມຄວນເນາະ. ຄັນຖ້າວ່າທ່ານໃດສົນໃຈກໍບໍ່ໄກເກີນຝັນເນາະ. ຕົ້ນໃດຕາຍເຮົາກໍຊື້ມາປູກໃໝ່ໄດ້ ແຕ່ວ່າລະດີແທ້ ຄັນລະບົບນ້ຳເຮົາໄດ້ກໍບໍ່ຍາກເກີນໄປເນາະ. ຄັນນ້ຳໄດ້ ຢາໄດ້ ສະດວກພ້ອມແລ້ວ ເຮົາກໍໄດ້ເອົາໃຈໃສ່ໃຫ້ພິເສດ ຢູ່ນຳກິນກັບ ມັນຕ້ອງໄດ້ຢູ່ນຳທຸກມື້ເນາະ ຢູ່ໃກ້ຊິດ. ຄັນວ່າບໍ່ໃກ້ຊິດແລ້ວແມ່ນບໍ່ສາມາດຢູ່ໄດ້. ສຸດທ້າຍນີ້ຂໍໃຫ້ທ່ານຜູ້ຟັງຜູ້ຊົມຊ່ວຍຕິດຕາມ ຢ່າລືມກົດຕິດຕາມ ກົດໄລ ກົດຊັບສະໄຄຣບ໌ ອັນນ່າ ກົດແຊໄດ້ເດີ.